ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກໆທ່ານ ຜູ້ທີ່ເຄົາລົບນັບຖື ແລະ ຮັກແພງ ຍິນດີຕ້ອນຮັບຊ່ອງບ່າວແສນເມືອງສະຫຼາດນ້ອຍຄືເກົ່າພີ່ນ້ອງເອີຍ. ມື້ນີ້ມາພົບມາພໍ້ຄືເກົ່າເຊັ່ນເຄີຍເນາະ. ຂໍໂທດຂໍອະໄພພີ່ນ້ອງເອີຍ ທີ່ຫ່າງຫາຍໄປຫຼາຍວັນຫຼາຍເດືອນພີ່ນ້ອງເອີຍ ເກືອບຮອດເດືອນແຫຼະເນາະ ສອງສາມທິດພີ່ນ້ອງເອີຍ ບໍ່ໄດ້ລົງຄລິບ ກໍຂໍໂທດຂໍອະໄພນຳທຸກທ່ານຜູ້ທີ່ຕິດຕາມຮັບຊົມຂອງຄລິບບ່າວແສນເມືອງສະຫຼາດນ້ອຍເນາະ. ມື້ນີ້ກໍມາອັບເດດຕອນເວລາ 7 ໂມງ 10 ປາຍນາທີພີ່ນ້ອງເອີຍ 15 16 ນາທີ. ມື້ນີ້ເປັນມື້ວັນສຸກຂອງມື້ວັນທີ 13 ພີ່ນ້ອງເອີຍ. ມື້ນີ້ວັນທີ 13 ເປັນວັນສຸກພີ່ນ້ອງເອີຍເນາະ. ຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຄືເກົ່າເຊັ່ນເຄີຍ ຢູ່ເຂດເຕຊອງ ຢູ່ໂຮງແຮມເຊິງຊາງ ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອັບເດດຕອນເຊົ້າຂອງວັນທີ 13 ພີ່ນ້ອງເອີຍ ເດືອນ 2 2026. ມື້ນີ້ກໍເປັນມື້ເຮົາມາວຽກພີ່ນ້ອງເອີຍເນາະ. ມາອັບເດດລົດຄືເກົ່າເຊັ່ນເຄີຍເນາະ. ກະບໍ່ມີຫຍັງ ບໍ່ວ່າຫຼາຍຢາຍຫ້າງພີ່ນ້ອງເອີຍ ທີ່ຫ່າງຫາຍໄປເປັນທິດສອງທິດພີ່ນ້ອງເອີຍ ກໍມີບັນຫາໂທລະສັບ ໂທລະສັບເຄື່ອງເກົ່າຫັ້ນກະມີບັນຫາພີ່ນ້ອງເອີຍ ໄປແປງ ແຕ່ວ່າແປງບໍ່ໄດ້ເນາະ. ຖືວ່າ ກໍສ່ຳວ່າແປງບໍ່ໄດ້ພີ່ນ້ອງເອີຍເນາະ. ແປງບໍ່ໄດ້ ເຮົາກໍເລີຍໄປໃຫ້ເຂົາເຈົ້າເບິ່ງ ແຕ່ວ່າມັນແພງຫຼາຍໂພດພີ່ນ້ອງເອີຍ ເຮົາບໍ່ມີເງິນວ່າຊັ້ນຊະ. ຕອນນີ້ເວລາ 7 ໂມງປາຍພີ່ນ້ອງເອີຍເນາະ. ທາງໜ້ານີ້ກໍເປັນ ທ່ານຜູ້ຊົມກໍເຄີຍຊິໄດ້ຮູ້ໄດ້ເຫັນພີ່ນ້ອງເອີຍ ເພາະວ່າເຮົາອັບເດດຕະຫຼອດຢູ່ເຂດນີ້ ເຂດເຕຊອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມື້ນີ້ກໍເປັນມື້ວານນີ້ພີ່ນ້ອງເອີຍ ໄປຊື້ໂທລະສັບໃໝ່ເນາະ. ໂທລະສັບເກົ່າຖືວ່າຫຼິ້ນບໍ່ໄດ້ແລ້ວ ໃຊ້ງານບໍ່ໄດ້ພີ່ນ້ອງເອີຍ. ຖ່າຍຮູບຖ່າຍຫຍັງກະ ອັດຄລິບກະມັນຊິຍາກໜ້ອຍໜຶ່ງພີ່ນ້ອງເອີຍເນາະ. ກໍເລີຍໄປຮ້ານໄປແປງ ລ້ານປາຍພີ່ນ້ອງເອີຍ ດີກວ່າຊື້ໃໝ່ຊະ ເພາະວ່າມັນແພງ. ໂອ້ ນີ້ແຫຼະພີ່ນ້ອງເອີຍ ບ່ອນເຂົາເຈົ້າພັກອາໄສ. ໂອ້ ມື້ນີ້ເຢັນພີ່ນ້ອງເອີຍ ອາກາດປ່ຽນທຸກມື້. ລົງໄປລຸ່ມຫັ້ນກໍຊັງຈຽງພີ່ນ້ອງເອີຍ. ເສັ້ນທາງເຕຊອງ ແລ້ວກໍຮ້ານຂາຍລົດ ອາໄຫຼ່ລົດກໍມີພີ່ນ້ອງເອີຍ. ໂອ້ ໂຮງແຮມນີ້ໂຄດງາມເລີຍເນາະ. ທາງຫຼັງທາງໜ້າກໍມີໂຮງແຮມພີ່ນ້ອງເອີຍ ມີອາພາດເມັນເບິດເຂດນີ້. ລົດຈັກບໍ່ທັນໄດ້ມາພີ່ນ້ອງເອີຍເນາະ. ເປັນທິດສອງທິດ ເກືອບສາມທິດພີ່ນ້ອງເອີຍ ເຄິ່ງເດືອນ ມີບັນຫາ. ໂອ້ ຍາກຫຼາຍພີ່ນ້ອງເອີຍ ນຳໂທລະສັບຕົກ ແລ້ວກໍແຕກ ແລ້ວກໍຕອນນີ້ອັບເດດຫຍັງບໍ່ໄດ້ພີ່ນ້ອງເອີຍ ເຄື່ອງເກົ່າຫັ້ນ ກໍເລີຍວ່າຈະໄປແປງ ໄປແປງກະຊ່າງກະເພິ່ນວ່າຊິເອົາລ້ານປາຍພີ່ນ້ອງເອີຍ. ກະຄິດໄປຄິດມາກະດີກວ່າຊື້ໃໝ່ຊະເນາະ ລ້ານປາຍກະສ່ຳຊື້ໃໝ່ ຊື້ມືສອງກະລ້ານເຈັດລ້ານແປດແລ້ວພີ່ນ້ອງເອີຍ. ເອົາໄປແປງລ້ານສອງລ້ານສາມ ມັນກະຫຼຸບທຶນເຮົາເນາະ ກໍເລີຍວ່າເອົາເຄື່ອງຕົວໃໝ່ຊະ ໄປໃສ່ພໍໄດ້ຖ່າຍຄລິບໃຫ້ທ່ານຜູ້ຊົມເບິ່ງພີ່ນ້ອງເອີຍ. ເພາະວ່າເຮົາກະເຄີຍເຮັດຄລິບເຮັດຫຍັງພີ່ນ້ອງເອີຍ ທ່ານຜູ້ຊົມກະຕິດຕາມຮັບຊົມ ຈົນວ່າຫຼາຍຜູ້ຫຼາຍຄົນໄດ້ເຫັນໄດ້ຮູ້ພີ່ນ້ອງເອີຍ. ກໍເລີຍວ່າ ຖ້າວ່າບໍ່ມີໂທລະສັບ ບໍ່ມີແນວຖ່າຍ ທ່ານຜູ້ຊົມກໍຄືຊິບໍ່ໄດ້ເຫັນເຮົາ ບໍ່ໄດ້ຮູ້ຈັກກັນຫຼາຍຄົນຫຼາຍຄູ່ພີ່ນ້ອງເອີຍ. ກໍເລີຍວ່າຕັດສິນໃຈວ່າເກັບເງິນໄປຊື້ໃໝ່ດີກວ່າເນາະ ເພາະວ່າຊ່າງກໍເອົາປຽບເຮົາໂພດ ແປງສ່ຳນັ້ນກໍວ່າລ້ານສອງລ້ານສາມພີ່ນ້ອງເອີຍ. ເຮົາກໍເລີຍຢ່າຊະນະເນາະ. ລູກຄ້າກໍອອກໄປ ລົດໃຫຍ່ຫຼາຍມື້ນີ້ພີ່ນ້ອງເອີຍ ຢູ່ໃນກໍເຕັມ ທາງໃນທາງນອກກໍເຕັມເບິດພີ່ນ້ອງເອີຍເນາະ. ລົດຈັກບໍ່ທັນໄດ້ມາພີ່ນ້ອງເອີຍ ພະນັກງານບໍ່ທັນໄດ້ມາ ເພາະວ່າຕອນນີ້ກໍບໍ່ທັນໄດ້ຮອດຊົ່ວໂມງພີ່ນ້ອງເອີຍ. ເວລານີ້ກະເປັນເວລາບໍ່ທັນໄດ້ເຂົ້າວຽກ ແຕ່ວ່າເຮົາມາແຕ່ 6 ໂມງພີ່ນ້ອງເອີຍ. ອັນນີ້ເປັນຊຸບເປີມາເກັດພີ່ນ້ອງເອີຍເນາະ. ທາງໃນກໍເຕັມພີ່ນ້ອງເອີຍ. ລົດຫຼາຍເຕີບ ແຕ່ວ່າລົດຈັກບໍ່ທັນໄດ້ມີ ສອງຄັນສາມຄັນເນາະ. ຖ້າວ່າທ່ານໃດເຫັນຄລິບນີ້ກໍຝາກກົດໄລ ຝາກຊ່ອງໃໝ່ເດີພີ່ນ້ອງ. ແຕ່ວ່າກໍຊ່ອງຕັ້ງໃໝ່ພີ່ນ້ອງເອີຍ ແຕ່ວ່າກໍຊື່ຊ່ອງເກົ່າຫັ້ນແຫຼະ ແສນເມືອງສະຫຼາດນ້ອຍເນາະ. ຖ້າວ່າທ່ານໃດທີ່ເຫັນຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນກໍຢ່າລືມຝາກກົດກະດິ່ງ ເພື່ອແຈ້ງເຕືອນເບິ່ງຄລິບຕໍ່ໄປພີ່ນ້ອງເອີຍ. ເຮົາຈະພະຍາຍາມລົງທຸກມື້ພີ່ນ້ອງເອີຍ ໃຫ້ທ່ານຜູ້ຊົມເບິ່ງ ໄດ້ຮູ້ໄດ້ເຫັນ ຖືວ່າຊີວິດເຮົາປະຈຳວັນທຸກມື້ທຸກວັນພີ່ນ້ອງເອີຍ. ສຳລັບຄລິບນີ້ ບ່າວແສນເມືອງສະຫຼາດນ້ອຍກໍຊິຂໍອວຍພອນອວຍໄຊໃຫ້ທຸກທ່ານ ຈົ່ງຢູ່ດີມີແຮງພີ່ນ້ອງເອີຍ. ປີໃໝ່ແລ້ວເນາະ ປີນີ້ກໍເປັນປີ 2026 ພີ່ນ້ອງເອີຍ. ອີກມື້ອື່ນກໍເປັນ 14 ກຸມພາເນາະ. ໄວລຸ້ນ ຖືວ່າພວກມີຄູ່ມີແຟນກໍໄປທ່ຽວ ໄປເຂົ້າລາວເຂົ້າຫຍັງພີ່ນ້ອງເອີຍ ໄປຊື້ຂອງຂວັນໃຫ້ຜູ້ສາວ ຫຼືວ່າເປັນແຟນ ເປັນສາມີພັນລະຍາພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ ບ່າວແສນນ້ອຍອວຍພອນໃຫ້ທຸກທ່ານ ໃຫ້ຈົ່ງຢູ່ດີມີແຮງ ໃຫ້ມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເອີຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ເງິນໄຫຼນອງທອງໄຫຼມາ. ສຳລັບຄລິບນີ້ ບ່າວແສນເມືອງສະຫຼາດນ້ອຍ ລາທຸກທ່ານໄປແລ້ວ. ສຳລັບຄລິບໜ້າພົບກັນໃໝ່ ສະບາຍດີ.